ຈົ້າ ສະບາຍດີເນາະ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບການນຳໃຊ້ລະບົບ DSI2 ເພື່ອຕິດຕາມຂໍ້ມູນການຈັດຕັ້ງປະຕິບັດໃນແຕ່ລະໄລຍະວ່າມີຄວາມຄືບໜ້າໄດ້ໜ້ອຍຫຼາຍພຽງໃດແລ້ວ ແລະ ສາມາດເຂົ້າເຖິງກຸ່ມເປົ້າໝາຍໄດ້ຈັກເປີເຊັນແລ້ວ. ກ່ອນທີ່ວ່າເຮົາຈະມາຕິດຕາມຂໍ້ມູນເຮົາໄດ້ນັ້ນ, ເຮົາຕ້ອງໄດ້ສ້າງເປັນຕາຕະລາງການຕິດຕາມກ່ອນ. ຫຼັງຈາກນັ້ນຈະເອົາຕາຕະລາງນັ້ນມາວາງໄວ້ຢູ່ທີ່ກະດານຂາວ ເພື່ອເຮັດໃຫ້ທ່ານມີຄວາມສະດວກຂຶ້ນໃນການຕິດຕາມ ແລະ ມີຄວາມວ່ອງໄວຂຶ້ນ. ການທີ່ຈະເຂົ້າເຖິງລະບົບ DSI2 ໄດ້ນັ້ນ, ໃຫ້ທ່ານເຊື່ອມຕໍ່ອິນເຕີເນັດເຂົ້າສູ່ຄອມພິວເຕີຂອງທ່ານແລ້ວເສຍກ່ອນ. ເມື່ອທ່ານເຊື່ອມຕໍ່ອິນເຕີເນັດເຂົ້າຄອມພິວເຕີຂອງທ່ານຮຽບຮ້ອຍແລ້ວ, ໃຫ້ທ່ານມາເຂົ້າທີ່ໂປຣແກຣມ Google Chrome ແມ່ນໂປຣແກຣມໂຕນີ້ເນາະ. ໃຫ້ທ່ານຄລິກສອງເທື່ອ. ຫຼັງຈາກທ່ານຄລິກເຂົ້າມາສູ່ໂປຣແກຣມ Google Chrome ຮຽບຮ້ອຍແລ້ວ, ໃຫ້ທ່ານພິມທີ່ Browser ໂຕນີ້ເນາະ, ເພື່ອໃຫ້ທ່ານໃສ່ຊື່ເວັບໄຊ DSI2 ເຊິ່ງຈະມີຊື່ແນວໃດນັ້ນ, ໃຫ້ທ່ານນຳມາພິມຄຳວ່າ hasmis.go.la. ຫຼັງຈາກນັ້ນໃຫ້ທ່ານ Enter ເທື່ອໜຶ່ງເນາະ. ເມື່ອທ່ານ Enter ເທື່ອໜຶ່ງຮຽບຮ້ອຍແລ້ວ, ລະບົບຈະນຳທ່ານເຂົ້າສູ່ມາທີ່ໜ້າຕາ ເພື່ອໃຫ້ທ່ານຄີລະຫັດຂອງທ່ານ ແລະ Username ຂອງທ່ານ ເພື່ອໃຫ້ທ່ານນຳໃຊ້ເຂົ້າສູ່ໃນລະບົບ DSI2 ໄດ້. ທຸກໆຄັ້ງທີ່ວ່າເຮົາຈະເຂົ້າສູ່ລະບົບ, ເຮົາຈະຕ້ອງໄດ້ຄີ Password ຫຼືວ່າ Username ຂອງທ່ານເສຍກ່ອນເນາະ. ເມື່ອທ່ານປ້ອນ Username ຫຼືວ່າລະຫັດຂອງທ່ານຮຽບຮ້ອຍແລ້ວ, ທ່ານຈະມາເຂົ້າສູ່ຖານຂໍ້ມູນກ່ຽວກັບການປ້ອນບໍ ຫຼືວ່າການດຶງຂໍ້ມູນຕ່າງໆມາຕິດຕາມ. ສຳລັບມື້ນີ້ ຂ້າພະເຈົ້າຈະຍົກຕົວຢ່າງກ່ຽວກັບການຕິດຕາມຂໍ້ມູນວຽກງານການສັກຢາ ວ່າມີຄວາມຄືບໜ້າໄດ້ຈັກເປີເຊັນແລ້ວ ໃນແຕ່ລະສະຖານທີ່ບໍລິການຂອງທ່ານຫັ້ນເນາະ. ຫຼັງຈາກທີ່ທ່ານເຂົ້າສູ່ລະບົບຮຽບຮ້ອຍແລ້ວ, ໃຫ້ທ່ານເຂົ້າມາທີ່ແອັບຕ່າງໆເນາະ, ກໍຄືໂຕນີ້ເນາະ, ນີ້ແມ່ນແອັບສຳລັບລະບົບ DSI2. ໃຫ້ທ່ານຄລິກເຂົ້າໄປຢູ່ທີ່ແອັບເທື່ອໜຶ່ງເນາະ, ແລ້ວມັນຈະມີເມນູຕ່າງໆອອກມາ. ສຳລັບຂັ້ນຕອນທຳອິດນີ້, ຂ້າພະເຈົ້າຈະແນະນຳໃຫ້ທ່ານມາສ້າງການຕິດຕາມຂໍ້ມູນດ້ວຍຕາຕະລາງເສຍກ່ອນ, ກ່ອນທີ່ເຮົາຈະດຶງຕາຕະລາງນັ້ນໄປໄວ້ຢູ່ທີ່ກະດານຂາວ. ສຳລັບການສ້າງຕາຕະລາງຕິດຕາມຂໍ້ມູນນັ້ນ, ໃຫ້ທ່ານມາເຂົ້າທີ່ຕາຕະລາງຂໍ້ມູນນີ້ເນາະ, ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນແລ້ວ, ມັນຈະນຳພາທ່ານມາສູ່ການດຶງຂໍ້ມູນ. ທຳອິດນີ້, ກ່ອນທີ່ວ່າເຮົາຈະດຶງຂໍ້ມູນໄດ້, ໃຫ້ທ່ານມາເຂົ້າຫົວຂໍ້ຄຳວ່າຂໍ້ມູນເສຍກ່ອນເນາະ. ສຳລັບຂໍ້ມູນນີ້ມັນຈະມີຫ້າຫົວຂໍ້ເນາະ, ແຕ່ວ່າຂ້າພະເຈົ້າຈະມາແນະນຳທ່ານພຽງແຕ່ສອງຫົວຂໍ້ຫຼັກໆເນາະ. ສຳລັບຫົວຂໍ້ທຳອິດນີ້ແມ່ນວຽກງານຕົວຊີ້ວັດ. ວຽກງານຕົວຊີ້ວັດນີ້ໝາຍຄວາມວ່າການຈັດຕັ້ງປະຕິບັດນີ້ໄດ້ຈັກເປີເຊັນແລ້ວ, ມັນຈະໄລ່ເປັນເປີເຊັນເນາະ. ສ່ວນຫົວຂໍ້ອົງປະກອບຂໍ້ມູນນີ້ຈະເປັນຂໍ້ມູນດິບເນາະ, ໝາຍຄວາມວ່າເຮົາໄດ້ສັກຢາໄດ້ຈັກຄົນແລ້ວ, ມັນຈະມາລວມກັນຢູ່ທີ່ອົງປະກອບຂໍ້ມູນນີ້ເນາະ. ຫຼັງຈາກນັ້ນມັນຈະໄລ່ມາເປັນເປີເຊັນ, ແມ່ນຈະມາວາງໄວ້ຢູ່ທີ່ຕົວຊີ້ວັດນີ້ເນາະ. ທຳອິດນີ້ໃຫ້ທ່ານມາຄລິກຄຳວ່າອົງປະກອບຂໍ້ມູນນີ້ເສຍກ່ອນເນາະ, ໂດຍທີ່ທ່ານມາຄລິກທີ່ລູກສອນນີ້ເນາະ. ຄລິກລູກສອນນີ້ແລ້ວ, ມັນຈະມີຫົວຂໍ້ຕ່າງໆອອກມາ. ທຳອິດນີ້ໃຫ້ທ່ານເລືອກອົງປະກອບຂໍ້ມູນເສຍກ່ອນ. ເມື່ອທ່ານເລືອກອົງປະກອບຂໍ້ມູນຮຽບຮ້ອຍແລ້ວ, ໃຫ້ທ່ານມາທີ່ບລັອກທີສອງນີ້ເນາະ, ທີ່ວ່າຢູ່ຮຽງກັນລົງມານີ້, ແລ້ວທ່ານໃຫ້ມາຄລິກໃສ່ລູກສອນນີ້, ແລ້ວທ່ານມາເລືອກຫົວຂໍ້ຄຳວ່າ EPI ເນາະ. EPI ໝາຍຄວາມວ່າວຽກງານການສັກຢາ. ຂ້າພະເຈົ້າຈະຍົກຕົວຢ່າງກ່ຽວກັບວຽກງານການສັກຢາສາກ່ອນເນາະ. ມີແຕ່ໃຫ້ທ່ານມາຄລິກເຂົ້າຄຳວ່າ EPI Monthly ເນາະ, ແລ້ວໃຫ້ທ່ານມາເລືອກຫົວຂໍ້ຊະນິດຢາສັກເນາະ. ຂ້າພະເຈົ້າຈະເລືອກ BCG ເນາະ, BCG ແລ້ວມາເລືອກພັງຕາ 3, ເລືອກພັງຕາ 3 ແລ້ວມາເລືອກຄຳວ່າ MCV ເນາະ, ກໍຄືໝາກແດງ MCV1 ເນາະ, ໂຕນີ້ເນາະ MCV1. ວິທີການເລືອກນີ້ໃຫ້ທ່ານຄລິກໃສ່ຫົວຂໍ້ສອງເທື່ອເນາະ. ຫຼັງຈາກນັ້ນຫົວຂໍ້ຕ່າງໆມັນຈະຍ້າຍມາຢູ່ທີ່ເບື້ອງຂວາມືເນາະ, ຄືສາມຫົວຂໍ້ທີ່ວ່າຂ້າພະເຈົ້າໄດ້ຄລິກໄວ້ແລ້ວເນາະ, ມັນຈະມາໂຮມກັນຢູ່ເບື້ອງຂວາມືນີ້. ນີ້ໝາຍຄວາມວ່າຫົວຂໍ້ຕ່າງໆນີ້ທີ່ຂ້າພະເຈົ້າເລືອກນີ້ ມັນໄດ້ຖືກເລືອກຮຽບຮ້ອຍແລ້ວເນາະ. ເມື່ອເຮົາເລືອກຫົວຂໍ້ ຕາມຈຸດປະສົງຂອງເຮົາຮຽບຮ້ອຍແລ້ວ ໃຫ້ທ່ານມາເລືອກໄລຍະເວລາວ່າທ່ານຈະເອົາໄລຍະເວລາໃດເນາະ. ໂດຍທ່ານໃຫ້ຄລິກຄຳວ່າຊ່ວງເວລາເນາະ. ຊ່ວງເວລາ ເມື່ອເຂົ້າມາສູ່ຊ່ວງເວລາແລ້ວ ໃຫ້ທ່ານຄລິກຕົວປີກການີ້ອອກກ່ອນເນາະ ເພາະວ່າຢູ່ໃນລະບົບນີ້ມັນຈະຕິກໄວ້ລໍຖ້າທ່ານ ໂດຍສະເພາະແມ່ນຫົວຂໍ້ທີ່ວ່າປີກການີ້ ພຽງໃຫ້ທ່ານຕິກເຄື່ອງໝາຍນີ້ອອກເສຍກ່ອນເນາະ. ເມື່ອທ່ານຕິກອອກແລ້ວ ທ່ານຕ້ອງມາເລືອກຕາມໄລຍະເວລາທີ່ທ່ານຕ້ອງການ. ສົມມຸດວ່າຂ້າພະເຈົ້າຢາກເລືອກວ່າ ການສັກຢາໃນສາມຊະນິດນີ້ໃນປີ 2019 ນີ້ມີຄວາມຄືບໜ້າໄດ້ໜ້ອຍຫຼາຍພຽງໃດແລ້ວເນາະ. ໃຫ້ທ່ານມາເລືອກຄຳວ່າປີນີ້ເນາະ, ຄຳວ່າປີນີ້ ເພາະວ່າເຮົາຢູ່ໃນຊ່ວງນີ້ແມ່ນຊ່ວງປີ 2019 ມັນຈະເລືອກໃຫ້ເຮົາເປັນປີນີ້ເລີຍເນາະ. ເມື່ອເຮົາເລືອກໄລຍະເວລາຮຽບຮ້ອຍແລ້ວ ໃຫ້ທ່ານເລື່ອນເມົາສ໌ມາເລືອກຄຳວ່າໂຄງຮ່າງການຈັດຕັ້ງ. ໂຄງຮ່າງການຈັດຕັ້ງນີ້ຈະໝາຍຄວາມວ່າສະຖານທີ່ການບໍລິການໃນແຕ່ລະບ່ອນເນາະ, ອາດຈະແມ່ນສຸກສາລາບໍ ຫຼືວ່າເປັນໂຮງໝໍເມືອງບໍ ເປັນໂຮງໝໍແຂວງບໍ. ໂຕນີ້ໃຫ້ທ່ານມາເລືອກຕາມຈຸດປະສົງ ຫຼືວ່າຕາມສະຖານທີ່ທີ່ທ່ານຢາກຮູ້ເນາະ. ສົມມຸດວ່າຂ້າພະເຈົ້າຈະມາເລືອກຢູ່ທີ່ເມືອງສຸຂຸມາເນາະ, ຍົກຕົວຢ່າງວ່າ ເມື່ອທ່ານເຂົ້າມາທີ່ໂຄງຮ່າງການຈັດຕັ້ງແລ້ວ ໃຫ້ທ່ານມາເລືອກຄຳວ່າແຂວງຈຳປາສັກເນາະ, ຄຳວ່າແຂວງຈຳປາສັກ ແລ້ວທ່ານເລື່ອນເມົາສ໌ລົງມາອີກເນາະ, ທ່ານເລື່ອນເມົາສ໌ລົງມາ ແລ້ວທ່ານຈະເຫັນເປັນເມືອງເນາະ, ເຫັນເປັນເມືອງ. ສຳລັບລະບົບ DSI ຂອງຂ້າພະເຈົ້ານີ້ ມັນສາມາດເບິ່ງໄດ້ທົ່ວປະເທດເນາະ, ແຕ່ວ່າບາງທ່ານກໍຊິເບິ່ງໄດ້ສະເພາະແຕ່ໃນເມືອງຂອງທ່ານ ຫຼືວ່າເບິ່ງໄດ້ແຕ່ໃນແຂວງຂອງທ່ານ. ມັນຈະໂຊແຕ່ສະເພາະແຂວງຈຳປາສັກເນາະ, ມັນຈະບໍ່ມີແຂວງຕ່າງໆມາລວມນຳເນາະ. ພຽງແຕ່ທ່ານໃຫ້ມາຄລິກຢູ່ທີ່ແຂວງຈຳປາສັກນີ້ເນາະ, ຢູ່ທີ່ເຄື່ອງໝາຍເລກບວກທາງໜ້າແຂວງຈຳປາສັກນີ້ເນາະ, ແລ້ວມັນຈະແຕກອອກມາເປັນເມືອງເນາະ. ຫຼັງຈາກທ່ານຄລິກເປັນເມືອງແລ້ວ ໃຫ້ທ່ານເລືອກເມືອງທີ່ທ່ານຕ້ອງການຈະຫາຂໍ້ມູນຢູ່ທີ່ເມືອງນັ້ນ. ຂ້າພະເຈົ້າຍົກຕົວຢ່າງວ່າ ຂ້າພະເຈົ້າຈະເອົາຢູ່ທີ່ໂຮງໝໍເມືອງສຸຂຸມາເນາະ ຫຼືວ່າຕົວເມືອງສຸຂຸມາຫັ້ນແຫຼະເນາະ. ໃຫ້ທ່ານຄລິກເຂົ້າໄປບາດໜຶ່ງເນາະ. ຫຼັງຈາກຄລິກເຂົ້າໄປຮຽບຮ້ອຍແລ້ວ ທ່ານຈະສັງເກດເຫັນວ່າຢູ່ທີ່ເມືອງນີ້ຈະເປັນເສັ້ນສີຂາວໆ ໝາຍຄວາມວ່ານີ້ ເມືອງນີ້ໄດ້ຖືກເລືອກຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນ ເມື່ອທ່ານເລືອກຂໍ້ມູນ, ຊ່ວງໄລຍະເວລາ ແລະ ໂຄງຮ່າງການຈັດຕັ້ງຮຽບຮ້ອຍແລ້ວ ໃຫ້ທ່ານເຂົ້າມາກົດຄຳວ່າປັບປຸງຢູ່ທີ່ບໍລິເວນນີ້ເນາະ, ກົດເທື່ອໜຶ່ງ. ຫຼັງຈາກທີ່ວ່າເຮົາກົດປັບປຸງຮຽບຮ້ອຍແລ້ວ ທ່ານຈະເຫັນຂໍ້ມູນຕ່າງໆ ບໍ່ວ່າຈະເປັນ BCG ບໍ ປັງຕາ 3 ແລະ MCV ເນາະ. ໂຕນີ້ແມ່ນຂໍ້ມູນດິບ, ໂຕນີ້ແມ່ນຂໍ້ມູນດິບທີ່ເມືອງຂອງທ່ານ ຫຼືວ່າພະນັກງານຂໍ້ມູນສະຖິຕິຫັ້ນ ທີ່ໄດ້ປ້ອນເຂົ້າໃນແຕ່ລະເດືອນເນາະ. ໂຕນີ້ທ່ານຈະເຫັນແລ້ວເປັນຕາລາງເນາະ ໃນແຕ່ລະຊະນິດຂອງສັກຢາຫັ້ນເນາະ. ບາດນີ້ຂ້າພະເຈົ້າຍັງບໍ່ທັນມີອັດຕາວ່າໃນການສັກຢາໃນຈຳນວນດັ່ງກ່າວນີ້ ມີອັດຕາໄດ້ຈັກເປີເຊັນແລ້ວ. ຍົກຕົວຢ່າງວ່າ BCG ເນາະ, BCG ນີ້ມີ 140 ຄົນ ຫຼືວ່າ 140 ເຂັມນີ້ ມັນຖືກຈັກເປີເຊັນເນາະ. ຕອນນີ້ເຮົາບໍ່ທັນຮູ້ເປີເຊັນ, ດັ່ງນັ້ນໃຫ້ທ່ານກັບໄປທີ່ຂໍ້ມູນຄືນເນາະ, ກັບໄປທີ່ຂໍ້ມູນຄືນ. ຫຼັງຈາກນັ້ນໃຫ້ທ່ານມາເລືອກຢູ່ທີ່ຫົວຂໍ້ທຳອິດເນາະ ຫຼືວ່າບລັອກທຳອິດນີ້ ໃຫ້ທ່ານມາເລືອກຄຳວ່າຕົວຊີ້ວັດເນາະ. ເມື່ອທ່ານເລືອກຕົວຊີ້ວັດແລ້ວ ທ່ານກໍຕ້ອງເລື່ອນມາທີ່ບລັອກທີສອງຢູ່ລຸ່ມນີ້ເນາະ ຫຼືວ່າກົດໃສ່ລູກສອນຕົວນີ້ກໍໄດ້ເນາະ, ກົດບາດໜຶ່ງ ແລ້ວໃຫ້ທ່ານມາເລືອກຄຳວ່າ EPI ເນາະ, EPI ເພື່ອເຮົາຈະຮູ້ວ່າອັດຕາການສັກຢາໃນແຕ່ລະຊະນິດຫັ້ນໄດ້ຈັກເປີເຊັນແລ້ວເນາະ. ໃຫ້ທ່ານມາຄລິກຄຳວ່າ EPI. ເມື່ອທ່ານຄລິກຄຳວ່າ EPI ແລ້ວ ໃຫ້ທ່ານມາເລືອກຄຳວ່າ BCG ບັງຕາ 3 ແລະ MCV ເນາະ. ໃຫ້ທ່ານເລື່ອນຫາ ທຳອິດນີ້ຂ້າພະເຈົ້າຈະເລື່ອນຫາ BCG ເສຍກ່ອນເນາະ, ເປີເຊັນຂອງ BCG ວ່າໄດ້ຈັກເປີເຊັນແລ້ວເນາະ. BCG ແມ່ນໂຕນີ້ເນາະ, ໃຫ້ທ່ານຄລິກສອງເທື່ອ ແລ້ວມັນຈະຍ້າຍມາເນາະ. ບາດນີ້ໃຫ້ທ່ານມາເລືອກພັງຕາ 3 ພັງຕາ 3 ເນາະ. ຂ້າພະເຈົ້າຈະເລື່ອນຫາພັງຕາ 3 ວ່າມັນໄດ້ຈັກເປີເຊັນແລ້ວເນາະ. ພັງຕາ 3 ໂຕນີ້ເນາະ, ພັງຕາ 3 ເນາະ, ພັງຕາ 3 Coverage ເນາະ. ໃຫ້ທ່ານຄລິກສອງເທື່ອ. ຫຼັງຈາກນັ້ນໃຫ້ທ່ານມາເລືອກຄຳວ່າ MCV1 ເນາະ, MCV1 ກໍຄືໝາກແດງ MCV1 ໃຫ້ທ່ານເລື່ອນຫາ MCV1 ກໍແມ່ນໂຕນີ້ເນາະ. ໃຫ້ທ່ານຄລິກສອງເທື່ອເນາະ. ເມື່ອທ່ານຄລິກສອງເທື່ອຈະເຫັນວ່າເປີເຊັນຂອງມັນນີ້ ມັນຈະບໍ່ໄດ້ຢູ່ໃກ້ກັນໃນແຕ່ລະຊະນິດດຽວກັນເນາະ, ໂດຍສະເພາະ BCG ເນາະ, ເປີເຊັນຂອງມັນຈະມາຢູ່ລຸ່ມພີ້ເນາະ. ໃຫ້ທ່ານຄລິກເມົາສ໌ຄ້າງໄວ້ເນາະ ແລ້ວ ເລື່ອນເມົາສ໌ຂຶ້ນໄປເທິງ ມັນຢູ່ໃກ້ກັບ VCG ຂອງສະໜິດມັນເອງເນາະ ແລ້ວທ່ານກໍປ່ອຍເມົາສ໌ເນາະ. ຈະເຫັນວ່າ VCG ທີ່ວ່າຄິດເປັນເປີເຊັນນີ້ຈະມາຢູ່ໃກ້ຄຽງກັນເນາະ. ຫຼັງຈາກນັ້ນໃຫ້ທ່ານຄລິກຢູ່ທີ່ພາກຕາສາມ ແລ້ວກົດເມົາສ໌ຄ້າງໄວ້ ແລ້ວເລື່ອນເມົາສ໌ຂຶ້ນມາເທິງ ໃຫ້ມັນມາຢູ່ໃກ້ໆກັບພາກຕາສາມເນາະ. ສຳລັບ MCV1 ນີ້ ມັນຈະມາຢູ່ໃກ້ກັນຮຽບຮ້ອຍແລ້ວເນາະ, ທ່ານບໍ່ຈຳເປັນຕ້ອງໄປຍ້າຍມັນ. ແລ້ວໃຫ້ທ່ານມາຄລິກຄຳວ່າປັບປຸງເນາະ, ຄລິກຄຳວ່າປັບປຸງອີກເທື່ອໜຶ່ງ. ເມື່ອທ່ານຄລິກຄຳວ່າປັບປຸງແລ້ວ ທ່ານຈະເຫັນວ່າອັດຕາການສັກຢາໃນແຕ່ລະຊະນິດນີ້ ມັນຈະອອກມາຄິດໄດ້ເປັນເປີເຊັນເນາະ. ຍົກຕົວຢ່າງວ່າ BCG ໃນເດືອນທີໜຶ່ງ ຢູ່ທີ່ເມືອງສຸຂຸມານີ້ ສັກໄດ້ 17 ເຂັມ ເຊິ່ງຄິດໄດ້ເປັນອັດຕາປະມານ 1.4 ເນາະ. ເດືອນກຸມພານີ້ໄດ້ 129 ເຂັມ ຄິດໄດ້ເປັນອັດຕາປະມານ 10.7 ເປີເຊັນເນາະ. ຊະນິດຕ່າງໆກໍຄືກັນເນາະ, ທ່ານສັງເກດເຫັນວ່າອັດຕາການສັກຢາຄິດວ່າເປັນເປີເຊັນນີ້ ຈະມາຢູ່ຄຽງຂ້າງກັນໃນແຕ່ລະຫົວຂໍ້ເນາະ. ນີ້ພາກຕາສາມ ນີ້ກໍພາກຕາສາມເນາະ, ນີ້ໝາກແດງເນາະ, ນີ້ອັດຕາຂອງໝາກແດງໃນແຕ່ລະເດືອນເນາະ. ນີ້ກໍແມ່ນວິທີການໜຶ່ງທີ່ວ່າເຮັດໃຫ້ທ່ານຕິດຕາມໄດ້ວ່າ ການສັກຢາໃນແຕ່ລະເດືອນ ແຕ່ລະຊະນິດຢູ່ທີ່ສະຖານທີ່ບໍລິການຂອງທ່ານຫັ້ນ ມີຄວາມຄືບໜ້າໄດ້ໜ້ອຍຫຼາຍພຽງໃດແລ້ວເນາະ. ເມື່ອທ່ານສ້າງຕາລາງຕິດຕາມຂໍ້ມູນຮຽບຮ້ອຍແລ້ວ, ບັດນີ້ຂ້າພະເຈົ້າຈະມາແນະນຳເຖິງກ່ຽວກັບການເອົາຕາລາງນີ້ໄປໄວ້ຢູ່ທີ່ກະດານຂາວເນາະ, ເຊິ່ງຈະມີວິທີການແນວໃດນັ້ນ ໃຫ້ມາຮັບຊົມຮັບຟັງໄປນຳກັນຕໍ່ໄປເລີຍເນາະ. ຫຼັງຈາກທີ່ວ່າເຮົາສ້າງຕາລາງຮຽບຮ້ອຍແລ້ວ, ໃຫ້ທ່ານມາບັນທຶກຕາລາງນີ້ໄວ້ ແລະ ຕັ້ງຊື່ຕາລາງນີ້ໄວ້ເສຍກ່ອນວ່າ ທ່ານຈະຕັ້ງຊື່ວ່າແນວໃດເນາະ. ການສ້າງຕາລາງ ຫຼືວ່າການບັນທຶກຕາລາງທີ່ວ່າເຮົາໄດ້ສ້າງຂຶ້ນມາຫັ້ນ, ໃຫ້ທ່ານເລື່ອນເມົາສ໌ຂຶ້ນມາທີ່ຄຳວ່າ Favorites ເນາະ, Favorites ໃຫ້ທ່ານກົດເຂົ້າໄປບາດໜຶ່ງ, ແລ້ວໃຫ້ທ່ານເລື່ອນເມົາສ໌ລົງມາ ແລ້ວມາເລືອກຄຳວ່າບັນທຶກແຍກຕ່າງຫາກເນາະ, ໃຫ້ທ່ານຄລິກເຂົ້າໄປບັນທຶກແຍກຕ່າງຫາກ. ເມື່ອທ່ານຄລິກເຂົ້າມາບັນທຶກແຍກຕ່າງຫາກແລ້ວ, ມັນຈະໃຫ້ທ່ານໃສ່ຊື່ຫົວຂໍ້ຂອງທ່ານວ່າທ່ານຈະໃສ່ຊື່ວ່າແນວໃດ. ແຕ່ຕົວຢ່າງນີ້ທີ່ວ່າຂ້າພະເຈົ້າໄດ້ສ້າງກ່ຽວກັບການສັກຢາຂອງເມືອງສຸຂຸມາ, ຂ້າພະເຈົ້າຈະໃສ່ຊື່ວ່າ EPI ເມືອງສຸຂຸມາເນາະ. EPI ສຸຂຸມາ 2019 ເນາະ. ອັນນີ້ແມ່ນການສ້າງຊື່ເນາະ. ແຕ່ສຳຄັນໃນການສ້າງຊື່ນີ້, ຖ້າຫາກທ່ານພິມຄຳວ່າ EPI ເປັນຕົວພິມໃຫຍ່ເນາະ, ໃຫ້ທ່ານຈື່ໄວ້ວ່າທ່ານໄດ້ໃສ່ຊື່ EPI ຕົວພິມໃຫຍ່ຢູ່ທາງໜ້າເນາະ, ແລ້ວຕາມດ້ວຍຄຳວ່າສຸຂຸມາ 2019 ເນາະ. ຄຳວ່າສຸຂຸມາ 2019 ໃຫ້ທ່ານຈື່ຊື່ທີ່ວ່າທ່ານຕັ້ງຊື່ຂອງຕາລາງຕິດຕາມຂໍ້ມູນຂອງທ່ານນີ້ໄວ້ເນາະ, ເພື່ອເວລາດຶງມາສູ່ກະດານຂາວຈະເຮັດໄດ້ງ່າຍເນາະ. ຖ້າຫາກບໍ່ຈື່ຊື່ຂອງຕາລາງທີ່ທ່ານສ້າງຂຶ້ນມານີ້, ມັນຈະເຮັດໃຫ້ທ່ານມີຄວາມຫຍຸ້ງຍາກໃນການສ້າງກະດານຂາວເນາະ. ສຳຄັນທ່ານຕ້ອງຈື່ຫົວຂໍ້ທີ່ທ່ານສ້າງຂຶ້ນມາເນາະ, ໂດຍສະເພາະແມ່ນຊື່ຂອງຕາລາງຂອງທ່ານ. ຫຼັງຈາກທ່ານສ້າງຊື່ຕາລາງຂອງທ່ານຮຽບຮ້ອຍແລ້ວ, ໃຫ້ທ່ານເລື່ອນເມົາສ໌ມາທີ່ຄຳວ່າບັນທຶກເນາະ, ກົດຄຳວ່າບັນທຶກ. ຫຼັງຈາກທ່ານກົດຄຳວ່າບັນທຶກຮຽບຮ້ອຍແລ້ວ, ຈະເຫັນໄດ້ວ່າຕາລາງຂອງທ່ານໄດ້ຖືກບັນທຶກຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນເຮົາຈະເອົາຕາລາງນີ້ໄປປະໄວ້ຢູ່ທີ່ກະດານຂາວເນາະ. ໃຫ້ທ່ານເລື່ອນເມົາສ໌ກັບມາຄືນຢູ່ທີ່ຄຳວ່າໜ້າຫຼັກເນາະ, ແມ່ນຕົວນີ້ເນາະ, ໜ້າຫຼັກ. ໜ້າຫຼັກແມ່ນຄຳວ່າຕົວນີ້ເນາະ. ຫຼັງຈາກນັ້ນໃຫ້ທ່ານຄລິກເຂົ້າໄປບາດໜຶ່ງ, ແລ້ວລະບົບມັນຈະນຳພາທ່ານອອກມາສູ່ໜ້າຕາກະດານຂາວເນາະ. ອັນນີ້ແມ່ນກະດານຂາວທີ່ຂ້າພະເຈົ້າໄດ້ສ້າງໄວ້ຮຽບຮ້ອຍແລ້ວເນາະ, ແຕ່ສຳລັບທ່ານຊິບໍ່ມີກະດານຂາວແບບນີ້ ເພາະວ່າທ່ານຍັງບໍ່ທັນໄດ້ສ້າງເທື່ອເນາະ. ສຳລັບວິທີການສ້າງກະດານຂາວ ໃຫ້ທ່ານເລື່ອນເມົາສ໌ມາທີ່ເຄື່ອງໝາຍເລກບວກຢູ່ເບື້ອງນີ້ເນາະ, ເຄື່ອງໝາຍເລກບວກຕົວນີ້ເນາະ, ແລ້ວໃຫ້ທ່ານກົດເຂົ້າໄປຢູ່ທີ່ເຄື່ອງໝາຍເລກບວກບາດໜຶ່ງເນາະ. ຫຼັງຈາກທີ່ວ່າທ່ານກົດເຄື່ອງໝາຍເລກບວກຮຽບຮ້ອຍແລ້ວ, ມັນຈະນຳທ່ານເຂົ້າມາສູ່ໜ້າການສ້າງກະດານຂາວ. ກ່ອນອື່ນໃຫ້ທ່ານເລື່ອນເມົາສ໌ມາທີ່ຄຳວ່າຄົ້ນຫາລາຍການ ແລະ ບັນທຶກລົງກະດານຂາວ, ຄລິກໃສ່ຫວ່າງນີ້ເທື່ອໜຶ່ງເນາະ, ແລ້ວໃຫ້ທ່ານພິມຫາຊື່ຕາລາງທີ່ທ່ານສ້າງໄວ້ເມື່ອກີ້ຫັ້ນວ່າຊື່ວ່າແນວໃດ. ຍົກຕົວຢ່າງວ່າຂ້າພະເຈົ້າໃສ່ຊື່ວ່າ EPI ສຸຂຸມາ 2019 ເນາະ, ຂ້າພະເຈົ້າຈະພິມໃສ່ວ່າ EPI PI ສຸຂຸມາ 2010 ສຸຂຸມາເນາະ ຄືຕົວນີ້ເນາະ ທີ່ວ່າຂ້າພະເຈົ້າໃສ່ຊື່ຕາລາງຕິດຕາມຂໍ້ມູນຂອງຂ້າພະເຈົ້າເນາະ EPI ສຸຂຸມາ 2019. ເມື່ອທ່ານເສີດຫາແລ້ວ ຖ້າຫາກວ່າມັນມີເນາະ ມັນຈະມາໂຊຢູ່ທີ່ບໍລິເວນນີ້ເນາະ ແລະ ໃຫ້ທ່ານສັງເກດເບິ່ງວ່າ ຫົວຂໍ້ຂອງທ່ານຕັ້ງຊື່ໄວ້ນັ້ນມັນຕົງກັນບໍ່. ຖ້າມັນຕົງກັນແລ້ວ ໃຫ້ທ່ານມາກົດຄຳວ່າ Add ເທື່ອໜຶ່ງເນາະ ກົດຄຳວ່າ Add ເທື່ອໜຶ່ງ. ຫຼັງຈາກທີ່ວ່າທ່ານກົດຄຳວ່າ Add ເທື່ອໜຶ່ງ ທ່ານຈະເຫັນວ່າຕົວຕາລາງຂອງທ່ານໄດ້ອອກມາໂຊຢູ່ທີ່ທາງຂ້າງເບື້ອງຊ້າຍມືຂອງທ່ານຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນໃຫ້ທ່ານມາຄລິກໃສ່ຊ່ອງວ່າງ ຄລິກບ່ອນໃດກໍໄດ້ເນາະ ທີ່ວ່າເປັນຊ່ອງວ່າງເນາະ. ຄລິກເຂົ້າໄປບາດໜຶ່ງແລ້ວຈະເຫັນວ່າຂໍ້ມູນຕົວນີ້ມັນຈະຫາຍໄປ. ຫຼັງຈາກນັ້ນໃຫ້ທ່ານມາປັບແຕ່ງຕາລາງຂອງທ່ານເນາະ ໂດຍໃຫ້ທ່ານສັງເກດເຫັນວ່າຂອບຢູ່ເບື້ອງລຸ່ມນີ້ ໂດຍທ່ານເລື່ອນຕົວນີ້ລົງມາເນາະ ແລະ ທ່ານຈະເຫັນວ່າຂອບຕົວນີ້ນີ້ ມັນຍັງບໍ່ທັນຄັກ ຫຼືວ່າທ່ານຢາກປັບປ່ຽນ ຫຼືວ່າຢາກປັບຂະໜາດຂອງຕາລາງຂອງທ່ານໃຫ້ມັນສວຍງາມຂຶ້ນ ທ່ານກໍຄລິກໃສ່ຢູ່ທີ່ມຸມຕົວນີ້ ແລ້ວມັນຈະເຫັນວ່າມັນຈະເປັນລູກສອນສອງສ່ວນແບບນີ້ເນາະ. ແລ້ວໃຫ້ທ່ານຄລິກເມົາສ໌ເບື້ອງຊ້າຍຄ້າງໄວ້ ແລ້ວທ່ານສາມາດລາກອອກມາທາງຂ້າງໄດ້ເນາະ ອອກມາທາງຂ້າງໄດ້ ຫຼືວ່າຈະປັບຂຶ້ນປັບລົງໄດ້ເນາະ ຕາມຄວາມຕ້ອງການຂອງທ່ານ. ຖ້າທ່ານຄິດວ່າມັນມີຄວາມສວຍງາມແລ້ວເນາະ ສົມມຸດວ່າຂ້າພະເຈົ້າປັບແຕ່ງເນາະ ຂ້າພະເຈົ້າປັບແຕ່ງຮຽບຮ້ອຍແລ້ວເນາະ ຂ້າພະເຈົ້າຄິດວ່າຕາລາງນີ້ມັນສວຍງາມຮຽບຮ້ອຍແລ້ວ. ຫຼັງຈາກນັ້ນໃຫ້ທ່ານມາຕັ້ງຊື່ໃສ່ກະດານຂາວຂອງທ່ານວ່າແນວໃດນັ້ນ ອີງຕາມຄວາມຕ້ອງການຂອງທ່ານ. ສົມມຸດວ່າຂ້າພະເຈົ້າຈະຕັ້ງຊື່ກະດານຂາວຂອງຂ້າພະເຈົ້າເອງເນາະ ວ່າວຽກງານສັກຢາ ເມືອງສຸຂຸມາ 2019. ສຳລັບຊື່ນີ້ໃຫ້ທ່ານຕັ້ງຊື່ຫຍັງກໍໄດ້ເນາະ ຕາມທີ່ວ່າມາສອດຄ່ອງກັບຕາລາງຂອງທ່ານຫັ້ນເນາະ. ສຳລັບກະດານຂາວບໍ່ພຽງແຕ່ຈະສ້າງໄດ້ຕາລາງອັນດຽວ ມັນສາມາດສ້າງໄດ້ຫຼາຍໆຕາລາງເນາະ ແຕ່ວ່າຂ້າພະເຈົ້າຈະຍົກແຕ່ສະເພາະຕາລາງດຽວເທົ່ານັ້ນ ເພື່ອປະຢັດເວລາເນາະ. ຫຼັງຈາກນັ້ນໃຫ້ທ່ານໄປຮຽນຮູ້ ແລະ ຝຶກຝົນໄປຕໍ່ໆໄປເນາະ. ຫຼັງຈາກນັ້ນທີ່ທ່ານໄດ້ສ້າງຊື່ກ່ຽວກັບກະດານຂາວຂອງທ່ານຮຽບຮ້ອຍແລ້ວ ໃຫ້ທ່ານເລື່ອນເມົາສ໌ມາທີ່ຄຳວ່າບັນທຶກເນາະ ມາກົດຄຳວ່າບັນທຶກເທື່ອໜຶ່ງ ກົດເຂົ້າໄປເທື່ອໜຶ່ງປັບ. ຫຼັງຈາກທີ່ວ່າເຮົາສ້າງກະດານຂາວຮຽບຮ້ອຍແລ້ວເນາະ ໃຫ້ທ່ານມາເລື່ອນຫາຊື່ຂອງກະດານຂາວທີ່ທ່ານໄດ້ສ້າງໄວ້ ໂດຍທີ່ໃຫ້ທ່ານມາເລືອກຢູ່ທີ່ທາງໜ້ານີ້ເນາະ ຫຼືວ່າບາງທ່ານກໍຊິມີຫົວຂໍ້ຫຼາຍໆ ຄືຂອງຂ້າພະເຈົ້າ ເພາະວ່າຂ້າພະເຈົ້າໄດ້ສ້າງມາມັນຫຼາຍຫົວຂໍ້ເນາະ ມັນຈະມີຫຼາຍໆຫົວຂໍ້ທີ່ມາໂຊຢູ່ກະດານຂາວເນາະ. ແຕ່ວ່າໃຫ້ທ່ານມາເລື່ອນຫາຊື່ກະດານຂາວທີ່ວ່າເຮົາໄດ້ສ້າງໄປເມື່ອກີ້ນີ້ເນາະ ໃຫ້ທ່ານຄລິກເຂົ້າໄປບາດໜຶ່ງເນາະ. ຫຼັງຈາກທີ່ທ່ານຄລິກເຂົ້າໄປບາດໜຶ່ງແລ້ວ ເຮົາຈະເຫັນຕາລາງທີ່ວ່າເຮົາໄດ້ສ້າງໃສ່ກະດານຂາວເຮົາໄວ້ນັ້ນເນາະ ແລ້ວໃຫ້ທ່ານມາເບິ່ງຄືນວ່າເນາະ ມັນຖືກຕ້ອງແລ້ວບໍ່ເນາະ. ຕົວນີ້ແມ່ນກະດານຂາວທີ່ວ່າເຮົາໄດ້ສ້າງໄວ້ເມື່ອກີ້ນີ້ເນາະ. ບາດນີ້ຫຼັງຈາກທີ່ວ່າເຮົາອອກຈາກລະບົບແລ້ວ ຫຼືວ່າເຮົາເຂົ້າມາສູ່ລະບົບໃໝ່ ພິມລະຫັດ ພິມ username ພິມ password ເຂົ້າສູ່ລະບົບຮຽບຮ້ອຍແລ້ວ ແລ້ວທ່ານຈະເຫັນກະດານຂາວຂອງທ່ານໂດຍອັດຕະໂນມັດເລີຍເນາະ ທີ່ວ່າມັນຈະມາໂຊຢູ່ທີ່ທາງໜ້າເປັນທີ່ຮຽບຮ້ອຍແລ້ວເນາະ. ບາດນີ້ເຮົາມາເບິ່ງວ່າມັນມີຕາລາງທີ່ວ່າເປັນນ້ອຍໆເນາະ. ບາດນີ້ເຮົາຢາກເຂົ້າໄປປັບປຸງ ຫຼືວ່າແກ້ໄຂ ຫຼືວ່າຢາກໄປປ່ຽນສະຖານທີ່ບໍ່ ຫຼືວ່າຢາກໄປປ່ຽນໄລຍະເວລາ ອາດຈະປ່ຽນເປັນປີ ເຮົາບໍ່ຢາກເບິ່ງເປັນເດືອນແບບນີ້ກໍໄດ້ເນາະ. ພຽງແຕ່ທ່ານມາຄລິກຢູ່ທີ່ເຄື່ອງໝາຍສີ່ຫຼ່ຽມ ແລະ ມີລູກສອນທາງກາງແບບນີ້ເນາະ ໃຫ້ທ່ານຄລິກເຂົ້າໄປບາດໜຶ່ງເນາະ. ຫຼັງຈາກທີ່ວ່າເຮົາຄລິກໃສ່ເຄື່ອງໝາຍສີ່ຫຼ່ຽມແລ້ວ ມັນຈະນຳທ່ານເຂົ້າມາສູ່ໜ້າຕ່າງຂອງຕາລາງຄືເກົ່າເນາະ. ບັດນີ້ຂ້າພະເຈົ້າຈະປັບປ່ຽນຈາກເດືອນມາເປັນປີ 2019 ເລີຍເນາະ ໂດຍທີ່ວ່າຂ້າພະເຈົ້າບໍ່ຢາກເບິ່ງເປັນເດືອນເປັນເດືອນໄປເນາະ ຂ້າພະເຈົ້າຢາກເບິ່ງລວມເປັນປີເລີຍເນາະ ວ່າໃນປີນີ້ ໃນໄລຍະນີ້ ມັນໄດ້ຈັກເປີເຊັນແລ້ວໃນການສັກຢາຫັ້ນເນາະ. ພຽງແຕ່ທ່ານມາເລື່ອນເມົາສ໌ກັບມາທີ່ໄລຍະ ຫຼືວ່າຊ່ວງເວລາຫົວຂໍ້ຕົວນີ້ເນາະ ໃຫ້ທ່ານຄລິກເຂົ້າໄປບາດໜຶ່ງເນາະ ແລ້ວທ່ານຕິກເຄື່ອງໝາຍປີນີ້ ປີນີ້ທີ່ວ່າເປັນເດືອນນັ້ນອອກເນາະ ຕົວນີ້ປີນີ້ ເພາະວ່າມັນມາຢູ່ຫົວຂໍ້ເປັນເດືອນ ໝາຍຄວາມວ່າປີນີ້ມັນຈະມີ 12 ເດືອນ ມັນຈະມາໂຊແບບນີ້ເນາະ. ນີ້ຂ້າພະເຈົ້າບໍ່ຢາກໃຫ້ມັນໂຊເປັນເດືອນແບບນີ້ ຂ້າພະເຈົ້າຢາກໃຫ້ມັນໂຊເປັນປີເລີຍເນາະ. ໃຫ້ທ່ານຕິກເຄື່ອງໝາຍປີນີ້ອອກເນາະ ທີ່ວ່າຢູ່ຫ້ອງເດືອນນີ້ເນາະ ແລ້ວມາເລື່ອນມາທີ່ປີນີ້ ຢູ່ທີ່ຫົວຂໍ້ວ່າປີເນາະ ແລ້ວມາຕິກໃສ່ວ່າປີນີ້ເນາະ ແລ້ວໃຫ້ທ່ານມາປັບປຸງຄືນເນາະ ປຸງຄືນ. ເມື່ອທ່ານປັບປຸງຄືນແລ້ວ ຈະເຫັນວ່າຕົວເລກມັນຈະມາລວມກັນເປັນປີເລີຍ 2019 ນີ້ເນາະ ແລ້ວການສັກຢານີ້ໄດ້ 828 ເຂັມ ສຳລັບ BCG ແລະ ອັດຕານີ້ໄດ້ປະມານ 68.9% ເນາະ. ອັນນີ້ມັນຈະຊ່ວຍໃຫ້ທ່ານເຫັນວ່າ ຂໍ້ມູນການສັກຢາຂອງເມືອງຂອງທ່ານນີ້ມາຮອດປີ 2019 ຫຼືວ່າມາຮອດປັດຈຸບັນນີ້ ຄືປັດຈຸບັນນີ້ແມ່ນເດືອນທີ 11 ກໍໄດ້ເນາະ ຈະເຫັນວ່າການສັກຢານີ້ໄດ້ປະມານ 828 ເຂັມສຳລັບ BCG ແລະ ມີອັດຕາ 68.9% ສຳລັບ BCG ເນາະ ປັງຕາ 3 ໄດ້ 84% ເນາະ MCV 1 ນີ້ ຫຼືວ່າໝາກແດງນີ້ໄດ້ 82.9% ນີ້ໝາຍຄວາມວ່າ ອັດຕາການສັກຢາໃນປີ 2019 ຫຼືວ່າມາຮອດປັດຈຸບັນນີ້ ແມ່ນໄດ້ພຽງເທົ່ານີ້ສຳລັບຊະນິດ ສາມຊະນິດທີ່ວ່າເຮົາດຶງຂໍ້ມູນອອກມານີ້ເນາະ. ຫຼັງຈາກເຮົາເລືອກເປັນປີຮຽບຮ້ອຍແລ້ວ ເຮົາຢາກໃຫ້ມັນໂຊເປັນປີແບບນີ້ເລີຍເນາະ. ຫຼັງຈາກນັ້ນໃຫ້ທ່ານມາເຊບຄືນເນາະ ເພາະວ່າເມື່ອກີ້ນີ້ເຮົາສ້າງເປັນເດືອນລົງມາເນາະ. ບາດນີ້ຂ້າພະເຈົ້າມາປ່ຽນເປັນປີແລ້ວ ໃຫ້ທ່ານກົດຄຳວ່າ Favorite ຄືນເນາະ ກົດເຂົ້າໄປ Favorite. ຫຼັງຈາກນັ້ນໃຫ້ທ່ານມາບັນທຶກ ຫຼືວ່າໃສ່ຫົວຂໍ້ວ່າບັນທຶກ ໝາຍຄວາມວ່າບັນທຶກໂຕນີ້ມັນຈະໄປເຕັງໃສ່ຂໍ້ມູນທີ່ວ່າເປັນເດືອນໂຕເກົ່າເນາະ. ແລ້ວຕໍ່ໄປທ່ານຈະເຫັນເປັນປີເລີຍເນາະ ທ່ານຈະບໍ່ເຫັນເປັນເດືອນເນາະ. ໃຫ້ທ່ານຄລິກຄຳວ່າບັນທຶກເນາະ. ຫຼັງຈາກທີ່ວ່າເຮົາບັນທຶກຮຽບຮ້ອຍແລ້ວ ໃຫ້ທ່ານລອງໄປສູ່ໜ້າກະດານຂາວຂອງທ່ານຄືນວ່າ ມັນຈະມີການປ່ຽນແປງບໍ່ເນາະ ໂດຍທີ່ທ່ານໃຫ້ກົດຄຳວ່າໜ້າຫຼັກໂຕນີ້ເນາະ. ຫຼັງຈາກທີ່ວ່າເຮົາກົດໜ້າຫຼັກອອກມາແລ້ວເນາະ ທ່ານຈະມາເຮັດກະດານຂາວຂອງທ່ານ ແລ້ວມາເຂົ້າຢູ່ທີ່ຫົວຂໍ້ກະດານຂາວ ຄຳວ່າສັກຢາເມືອງສຸຂຸມາ ທີ່ວ່າຂ້າພະເຈົ້າໄດ້ສ້າງໃນຄັ້ງກ່ອນນັ້ນເນາະ. ແລ້ວທ່ານຈະມາເຫັນວ່າຕາຕະລາງທີ່ວ່າທ່ານໄດ້ເຊບໄປນັ້ນ ມັນຈະມີການປ່ຽນແປງຈາກເດືອນມາເປັນປີເລີຍເນາະ ມັນຈະມາລວມເປັນໂຕນີ້ເລີຍເນາະ. ອັນນີ້ເຮັດໃຫ້ເຮົາສາມາດຕິດຕາມໄດ້ເລີຍວ່າ ແຕ່ລະຊະນິດຂອງການສັກຢາທີ່ວ່າເຮົາດຶງຕາມຄວາມຕ້ອງການຂອງເຮົານີ້ ມັນຈະມີອັດຕາການສັກຢາສ່ຳນີ້ເນາະ ແຕ່ລະຊະນິດນີ້. ອັນນີ້ກໍເປັນວິທີການອັນໜຶ່ງທີ່ເຮັດໃຫ້ທ່ານຕິດຕາມໄດ້ເປັນໝົດປີເລີຍເນາະ ໃນແຕ່ລະເດືອນ ໃນແຕ່ລະໄລຍະ ເຮັດໃຫ້ເຮົາຮູ້ວ່າຢູ່ທີ່ເມືອງຂອງເຮົານີ້ ໄດ້ມີການເຄື່ອນໄຫວວຽກງານ ໄດ້ເຂົ້າເຖິງກຸ່ມເປົ້າໝາຍໄດ້ຈັກເປີເຊັນແລ້ວ ມີທ່າອ່ຽງທີ່ຈະບັນລຸຕົວຊີ້ວັດຫຼືບໍ່ເນາະ. ອັນນີ້ກໍແມ່ນວິທີການໜຶ່ງທີ່ເຮັດໃຫ້ເຮົາຮູ້ເຖິງຄວາມຄືບໜ້າໃນການຈັດຕັ້ງປະຕິບັດໃນແຕ່ລະວຽກງານ ໂດຍສະເພາະແມ່ນວຽກງານສັກຢາທີ່ວ່າຂ້າພະເຈົ້າໄດ້ຍົກຂຶ້ນມາໃຫ້ທ່ານໄດ້ຮູ້ນີ້ເນາະ. ເຈົ້າ, ສຳລັບການນຳສະເໜີກ່ຽວກັບການຕິດຕາມຂໍ້ມູນ ໂດຍການນຳໃຊ້ກະດານຂາວກໍຊິໝົດພຽງເທົ່ານີ້ເນາະ. ຖ້າຫາກວ່າມີຂໍ້ຜິດພາດປະການໃດ ຂ້າພະເຈົ້າກໍຂໍໂທດຂໍອະໄພມາຍັງຫຼາຍໆເນາະ ຫຼືວ່າທ່ານຫາກມີຂໍ້ສົງໄສ ຫຼືຍັງບໍ່ທັນມີຄວາມເຂົ້າໃຈກ່ຽວກັບວິດີໂອໂຕນີ້ເນາະ ທ່ານກໍສາມາດໂທປຶກສາກັບສະຖິຕິຢູ່ທີ່ສະຖານເມືອງເຮົາເນາະ ຫຼືວ່າຊິປຶກສາຢູ່ທີ່ສະຖິຕິທີ່ພະແນກສາທາລະນະສຸກ ຂ້າພະເຈົ້າກໍຍິນດີທີ່ຈະໃຫ້ຄຳປຶກສາແກ່ທ່ານເນາະ. ເຈົ້າ, ສຳລັບວິດີໂອນີ້ທີ່ວ່າຂ້າພະເຈົ້າສ້າງມື້ນີ້ເນາະ ກໍຊິໝົດພຽງເທົ່ານີ້. ຂໍຂອບໃຈຫຼາຍໆທີ່ທ່ານໄດ້ໃຫ້ການຕິດຕາມຕັ້ງແຕ່ຕົ້ນຈົນຈົບ. ເຈົ້າ, ຂໍຂອບໃຈ.